ລຸບລົງ ມັນຫຼຸບລົງ. ໂອ້ ຫຼຸບລົງ. ນີ້ພີ່ນ້ອງເອີຍ ພໍຊິນອນນີ້ພີ່ນ້ອງເອີຍ ບັນຍາກາດດີເດ້ ນ້ຳກໍອາບນີ້ ອີ່ຫຍັງຕ່າງ ແຄ່ນີ້ ແຕ່ວ່າສອງຄົນເຫັນຮອຍເສືອ. ເອີ ຮອຍເສືອ. ໂອ້ ຮອຍສ່ຳໃດ? ເອີ ຖອດນີ້ເອົາ. ໂອ້ ຕິກະເຫັນເດ້ນີ້. ໂອ້ ຂຶ້ນໆລົງ ມັນຂັບໄປເນາະ ມາໃໝ່ໜຶ່ງ ລອກໄປ ໄປຮອດພຸ້ນແລ້ວກັບມາບໍ່ເຫັນ. ຕອນເຮົາໄປບໍ່ເຫັນບໍ່? ໂອ້ ອາຍາມມາກ່ອນນະບໍ່ເຫັນເນາະ. ຊິຄ່ຳໃສເນາະມື້ນີ້ ຄ່ຳໃສກໍຊິນອນຫັ້ນເນາະ. ເຮີ້ຍ ເອີ ອຸ້ຍ ຢາກຫຼັບລະ. ແມ່ ອີພໍ່ເຫື່ອເຕັມເລີຍ ເຕັມເລີຍເຫື່ອພີ່ນ້ອງເອີຍ. ໂທ້ໆ ເປັນຈັ່ງໃດ? ລຸກ ກົ້ມລົງຫົວລູກ. ເອີ ເຮົາກົ້ມລົງພຸ້ນບໍ່? ພຸ້ນບໍ່ ພີ່ນ້ອງເອີຍ ພຸ້ນບໍ່? ກົ້ມລົງ ກົ້ມລົງ ເອີ. ເຫັນແລ້ວ ມື້ນີ້ເຫັນສາວຕິກລອດຄຸ້ມແລ້ວ ພຸ້ນບໍ່ ພີ່ນ້ອງເອີຍ. ເປັນແບບນີ້ເດ້ ເອີ ຕິກກັບບຸນລອດນອນຝັ່ງນີ້ເນາະ. ນອນນີ້ກໍໄດ້ຕິ ນອນບໍ່ລູກ ລອມເມຍກໍໄດ້ຕິ. ນ້ອງລົມລະເດີ. ເບິ່ງ ອັນຕັດໃບຕອງມາປູໃຫ້ອັນລູກກັບເມຍເດີ. ເອີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ວ່າຂາກັບ ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນເນາະ ວ່ານາງຕິກລາວເອົາລູກມາໄດ້ຈັ່ງໃດ. ດຽວມື້ນີ້ມີຄຳຕອບພີ່ນ້ອງເອີຍ. ປາດໂທ້ ພວກເຮົາກໍມື້ນີ້ຕອນກັບກໍຊິໄດ້ປ່ຽນກັນ ເຮັດກັນເຈ້ຍຫັ້ນຊະເນາະ. ນີ້ ບ່ອນນີ້ເປັນບ່ອນທີ່ຊັນ ໃນບ່ອນເຂົາເຈົ້າຈະເຮັດແບບໃດ ໃນຂະນະເຮົາຜູ້ດຽວກັນຍັງຂຶ້ນຍາກ. ເອີຍ ປາດໂທ້ ພີ່ນ້ອງເອີຍ ເທົ່າໄວ້ເດີ ເທົ່າໄວ້ພີ່ນ້ອງເອີຍ. ໂທ້ໆໆໆໆ ນາງຕິກ ກໍຖືວ່າບ່າວຄຳນ້ອຍນັ້ນ ກໍໄດ້ໄປຄອບເນາະ ເຂົ້າເນາະ ແບ່ງໃຫ້ບ່າວຄຳນ້ອຍໄປກັບແລ້ວພີ່ນ້ອງເອີຍ ກັບໄປພຸ້ນລະ ເພາະວ່າຊິໄປຢາມແຮ້ວ. ສ່ວນນາງຕິກແທ້ກະຊິໄປຊັກແບັດວ່າຊັ້ນ ແຕ່ລະເທື່ອກໍບໍ່ເຫັນລູກເອົາເມືອນຳ ສ່ວນນີ້ເອົາລູກເມືອນຳ ເຮົາໄດ້ເຫັນກັນ. ເອົາລະພີ່ນ້ອງເອີຍ ມາເບິ່ງແລ້ວປ່ອຍໄປຕາມວິຖີຊີວິດເຂົາພີ່ນ້ອງເອີຍ. ຮອດບັດອອກເຂົາກໍອອກຈັ່ງຊີ້ແຫຼະ ບັດເຂົາເຂົ້າເຂົາກໍເຂົ້າພີ່ນ້ອງເອີຍ. ຫ້າມເຂົາບໍ່ໄດ້ດອກ ວິຖີຊີວິດເຂົາ. ເຮົາຈະລ້ຽງດູດີສ່ຳໃດກໍຢ່າ ຄັນເຮົາຫ້າມເຂົາກໍຢ້ານເຮົາພີ່ນ້ອງເນາະ. ປ່ອຍໄປຕາມເວນຕາມກຳພີ່ນ້ອງເອີຍ. ຊຸດນີ້ບ່າວນຳຄືວ່າຊິໄປລະດົມໃຫ້ອອກມາ ໄປບໍ່ຮອດ ຮອດກາງທາງກໍແມ່ນຈວບກັນ ສະແດງວ່າເຂົາເຈົ້າຢູ່ພີ້ກໍຂາດເຂີນເດ້ພີ່ນ້ອງ ຂາດເຂີນຫຼາຍ. ຄືວ່າແຫຼະ ຫຼາຍຢ່າງ ເຂົ້ານ້ຳຊຳປາ ອາຫານການກິນ ໄກອີກພີ່ນ້ອງເອີຍ ບາດເຈັບບາດເປັນກໍໄກຈາກແພດຈາກໝໍເນາະ. ກໍດີໃຈທີ່ບຸນລອດໄດ້ອອກມາ ກໍຊິດູແລທີ່ສຸດ ດີທີ່ສຸດ ຊ່ວງທີ່ອັນລາວອອກມາແລ້ວພີ່ນ້ອງເອີຍ. ຮອດຍາມກັບ ເຮົາກໍຈະບໍ່ໄດ້ຫ້າມນະ ຫ້າມກໍຊິໄດ້ ຫ້າມເຂົາຢ້ານ ເຮົາກໍບໍ່ມາສ່ຳແຫຼະພີ່ນ້ອງເນາະ. ຕອນນີ້ກໍເມື່ອຍຂະໜາດນີ້ ລໍຖ້າຢູ່ລຸ່ມພຸ້ນແຫຼະ. ມາເບິ່ງຕອນເພິ່ນຊິຂຶ້ນມາພີ່ນ້ອງເອີຍເນາະ. ໄອ້ນູນຂຶ້ນມາແລ້ວ ຈາວິກແວັກ ຈາວິກແວັກ. ຈະໄດ້ເມື່ອຍບໍ່ໄອ້ນູນ? ອູ້ ນອນ ຊິເຈ້ຍນີ້ ນາງຕິກບໍ່ໃຫ້ເຈ້ຍເດ້ພີ່ນ້ອງເອີຍເນາະ. ລູກຢ້ານແລ້ວເນາະ. ໄອ້ບຸນຍົງ ຮູ້ລະພີ່ນ້ອງເອີຍ ມື້ນີ້ເຂົາສາລະພາບລະ ໄອ້ຍົງກໍຄືພໍ່ຂອງເພິ່ນລະແມ່ນບ່າວວາດ. ພາກສະເຫຼີຍໃຫ້ຟັງມື້ນີ້ລະ ອັນນີ້ກໍຍອມຮັບລະ ແມ່ນແທ້ນະລູກ ແມ່ນແທ້. ຢູ່ນຳກັນ ເພາະວ່າເວົ້ານຳ ໄດ້ຍິນວ່ານາງຕິກລະວ່າຢູ່ນຳພໍ່ ເພາະວ່າເຂົາເຈົ້າກໍລົມກັນພີ່ນ້ອງເອີຍ ແລ້ວກໍບອກລະ ໄອ້ຍົງຕອນບໍ່ໄດ້ເປີດກ້ອງນີ້ລະຍອມຮັບເດ້. ສະລະ ໂອ້ ນານມາແທ້. ມີຫຍັງລູກ? ໜູ ອອກໄປແລ້ວ. ປະໂທ້ ຂຸດໜູ. ນາງເອກມາແລ້ວ. ສູ້ໆ ອ້າຍບຸນຫຼອດ ສູ້ໆ ກິນຂະໜົມແລ້ວ. ອ້າວ ນ້ອງບໍ່ເມື່ອຍນີ້ ໄອເຫື່ອເຕັມເລີຍ. ເນີ ເຕັມເລີຍພີ່ນ້ອງເອີຍ. ສົງສານບູລີເດ້. ເອີຍ ໄຟໄໝ້ປ່າຫັ້ນ. ແຕ່ງຕົວຄືກັບຄົນໃນເມືອງເດ້ພີ່ນ້ອງ ສາວຕິກນີ້ ຄືນາງເອກ. ກິນຂະໜົມໝົດໜຶ່ງລູກ. ນ້ອງເຈ້ຍໄປນີ້ ບ່ອນໃດຍາກນ້ອງກໍຄ່ອຍໄປຊີ້ນີ້ແມ່ນບໍ່? ໄປຮອດເຂດແປະສວນຫັ້ນກໍຄ່ອຍເອົາ. ເຂດອັນສວນໝາກໂມນະ. ເຂດອັນນອກເຮົານະ. ເອີ ເຈ້ຍແຕ່ຕອນອັນ ຕອນຢູ່ປ່ານີ້. ປະຕະ ເສື້ອຊິຮອດພຸ້ນ. ຊິຄ່ຳໃສເນາະມື້ນີ້ ຄ່ຳໃສກໍຊິນອນຫັ້ນເນາະ. ເຮີ້ຍ ເອີ ອຸ້ຍ ຢາກຫຼັບລະ. ແມ່ ອີພໍ່ເຫື່ອເຕັມເລີຍ ເຕັມເລີຍເຫື່ອພີ່ນ້ອງເອີຍ. ໂທ້ໆໆ ເຫຼື້ອມເລີຍ. ເປົ່າຫາຍໃຈຍາວຄືແມ່ເຖົ້າໝີ ແມ່ເຖົ້າໝີຄືກັນ ເຖົ້າໝີເມື່ອຍໜ້ອຍດຽວກໍນັ້ນເດ້. ເອີ ຫາຍໄປ ໄປກ່ອນໂລດນ້ອງນະ. ບໍ່ ນ້ອງໄປກ່ອນໂລດ. ເຈົ້າໄປກ່ອນ ນ້ອງຂຶ້ນໄວ້ກ່ອນ. ເອີ ຢ່າໄວ້ກໍຢ່າ. ໄປເລີຍ ໄປເລີຍ ໄປເລີຍນ້ອງນະ ໄປເລີຍນະ. ນ້ອງບໍ່ໄດ້ອາບນ້ຳກໍ ຄືກັນ ອ້າຍຄືກັນ ໄປ ນ້ອງຫຼາຍມື້ແລ້ວ. ຊິເປັນຫຍັງເກາະ? ຢູ່ໃນມີຊີ້ນບໍ່? ບໍ່ ບໍ່ມີ. ອ້າຍຄືມີກິນຊີ້ນນະມື້ກີ້ນະ. ບໍ່ມີ. ເອີ ກິນຊີ້ນ ກິນຫຼາຍມື້ບໍ່ໄດ້ອາບນ້ຳຊື່ໆ. ໄປ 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 ນີ້ເວລາຊິໄປກ່ອນ ໄປ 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 ໄປກ່ອນນ້ອງນະ. ໄປເລີຍ ໄປເລີຍ ໄປເລີຍ. ເອີຍ ໂອ້ ຈະອັນນີ້ນະ ໄປເນາະ. ເອີຍ ຢານີ້ ຢາກເຫັນຕອນອັນສາວຕິກຊິລອດ ອັນລອດຫົວເນຍ ເປັນຈັ່ງໃດ? ລູກກົ້ມລົງຫົວລູກ. ເອີ ເຮົາກົ້ມລົງພຸ້ນບໍ່? ພຸ້ນບໍ່ ພີ່ນ້ອງເອີຍ ພຸ້ນບໍ່? ກົ້ມລົງ ກົ້ມລົງ ເອີ ເຫັນແລ້ວ ມື້ນີ້ເຫັນສາວຕິກລອດຄຸ້ມແລ້ວ ພຸ້ນບໍ່ ພີ່ນ້ອງເອີຍ. ເປັນແບບນີ້ເດ້ ເອີ ປະໂທ ອັນນີ້ເປັນບ່ອນທຳມະດາຊະເດ້ພີ່ນ້ອງ ເອີ ບ່ອນຕະລິ່ງບ່ອນນັ້ນແທ້ ປະໂທ ໂອ້ໂທ ເຈັດຈັງຫວະພື້ນຖານ ໂອ້ຍ ເຈັດຈັງຫວະພື້ນຖານ ເອີຍຢາ ໄປ ບາດນີ້ ຂຶ້ນໄປເລື້ອຍໆ ພີ່ນ້ອງເອີຍ ຈອມພູພຸ້ນແຫຼະ ພີ່ນ້ອງເອີຍເນາະ. ຮອດໃສນີ້? ພໍ່ແມ່ຮອດເຂດໃດລະ? ຫ້ວຍມຽງໄດ້ບໍ່ຮອດເຮືອນບໍ່? ປາດໂທ້ ເອົ້າ ບໍ່ມົມເຮົາໄດ້ເນາະ ຍັງຕື່ມເນາະ ຫຼືວ່າມົມແລ້ວວະ? ໂອ້ ຍັງຕື່ມພັກໜຶ່ງເນາະ ຂຶ້ນຫັ້ນລະຂຶ້ນຕື່ມເນາະ ເອີ ໂທ້ໆໆ ພີ່ນ້ອງ ຫາກໍຮອດນີ້ໜຶ່ງ ເອີ ຄັນແມ່ເຖົ້າໝີມານີ້ໄຫ້ແລ້ວແຫຼະນີ້ເນາະ ໃຈຂາດແລ້ວແຫຼະແມ່ເຖົ້າໝີ ເອີ ໄປ ແມ່ນຫຍັງວະ ຮະ ແມ່ນຫຍັງ ຮະ ອັນນີ້ຜູ້ໃດຂຸດນີ້ນ້ອງ? ເອີ ໝູດຸດນະ ພີ່ນ້ອງເອີຍ ຊັ້ນແຫຼະ ພັກຜ່ອນແລ້ວກໍຊິເດີນທາງຕອນຕໍ່ໄປພີ່ນ້ອງເນາະ ສະແດງພັກຜ່ອນນີ້ກ່ອນວ່າ ຖ້າຕິກກ່ອນເນາະ ໂອ້ໂທ້ ຍ່າງຊ້າຂະໜາດພີ່ນ້ອງ ເພາະມັນນັກບຸນລອດພີ່ນ້ອງເອີຍ ເອີ ໂທ້ໆໆໆ. ໜັກບໍ່? ໜັກບຸນລອດໂອເນາະ ແບບຜູ້ເຍີພີ່ນ້ອງເອີຍ ໃຫ້ຍ່າງກໍຕໍ່ເມື່ອທີ່ວ່າຮອດບ້ານພຸ້ນແຫຼະ ຮອດເຂດພໍ່ບ້ານພຸ້ນຈຶ່ງໃຫ້ຍ່າງ ເອີ ເອີ ໂທ້ ຮອດຫັ້ນແມ່ນເບິ່ງເຜິ້ງ ເອີ ມີເຜິ້ງ ຢູ່ໃສ? ເອີ ສູງບໍ່? ຕ່ຳ ຕ່ຳ ເຮີ້ຍ ແມ່ນຫຍັງ? ໄປຮອດຫັ້ນນະ ຄ່ອຍເບິ່ງ ເບິ່ງ ເບິ່ງ ຖ້ານ້ອງຕິກກັບບຸນລອດຂຶ້ນມາກ່ອນພີ່ນ້ອງ ລົງກຣິສ ລົງເຍາະຕົວໜຶ່ງ ລົງກຣິສຕົວໜຶ່ງ ແປວ່າຫຍັງເນາະ? ຕົບພັງອັນນີ້ພຸ້ນ ອັນນີ້ນີ້ ເອົາ ຍ່າງໄປກໍເຫັນ ໂອ້ ພີ່ນ້ອງນີ້ ເຫັນບໍ່ ຈຸດທີ່ວ່າຄືກັນ ນີ້ ຮິມປາກແມ່ນເລີຍ. ອອມສິນໄດ້ຂຸດ ໄປຮອດພຸ້ນ ຂຸດຕູ້ອອມສິນ ຕູນ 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 ຂຸດ ບໍ່ໜ້າເຊື່ອວ່ານາງຕິກຊິເວົ້າບາງຢ່າງໃຫ້ຟັງມື້ນີ້ ແລ້ວກໍສົມທົບກັບບ່າວນູນ ພີ່ນ້ອງເອີຍ ແມ່ນແທ້ໆ. ພີ່ນ້ອງເອີຍ ເວົ້າຫຼາຍກໍຊິຫາວ່າບ່າວບຸນນຳ ຊ່າງເວົ້າ ຊ່າງວ່າ ອັນນີ້ຄືເຂົາເຈົ້າເວົ້າໃຫ້ຟັງຄວາມຈິງ ພີ່ນ້ອງເອີຍ. ອັນນັ້ນກໍແມ່ນເປັນເອ ຄຳນ້ອຍລະແມ່ນຊິມີແຕ່ຜູ້ໃດ ອີຈອມຫັ້ນ ກາຍເປັນຄົນລະຄົນເລີຍເນາະ. ອັນນີ້ເດ ລູກນີ້ລູກພໍ່ ພໍ່ບ່າວວາດ ພໍ່ວາດ ບ່າວວາດຕີ ຕີນີ້ ຕີລູກນີ້ ຕີແຮ ເອົ້າ ໄປຕີເຮັດຫຍັງ? ແລ້ວອີເຕົ້າຫັ້ນຜູ້ໃດເກາະ? ມາມື້ຮ້າຍ ມາມື້ຮ້າຍບໍ່? ພໍ່ເຕີມ ພໍ່ເຕີມບັນດາແວ່ນ ພີ່ນ້ອງ ເຂົາເຈົ້າເວົ້າໃຫ້ຟັງ ພີ່ນ້ອງເນາະ. ອັນນີ້ຄືເຂົາເຈົ້າເວົ້າໃຫ້ຟັງ ຫາກເອົາຕາມເຂົາວ່າແຫຼະ ພີ່ນ້ອງເອີຍເນາະ. ຮອດແລ້ວພຸ້ນ ນາງເອກເຮົາມາແລ້ວ. ໂອ້ ຂາຍຂະໜາດເນາະ ມັນບຸອັນນີ້ນະ ບຸອັນເບິ່ນຫຍັງເກາະ ວິກແວັກ ໝາກມຸ້ຍ ພີ່ນ້ອງເອີຍ ເຄືອໝາກມຸ້ຍເຍີະຈິງໆ. ສະເໝີໄປນີ້ກ່ອນເນາະ ອ້າຍບຸນຫຼອດໃຫ້ບໍ່ເມື່ອຍແລ້ວເນາະ. ບໍ່ ອ້າຍເປຍເຈຍຊ່ວຍນີ້ ນີ້ ບໍ່ຍອມໃຫ້ເຈຍ ພີ່ນ້ອງເອີຍເນາະ. ອ້າຍນູນຢາກເຈຍກໍບໍ່ໃຫ້ເຈຍ ເຈຍລຸກຊ່ວຍຕິກບໍ່ເນາະ. ໃຫ້ອ້າຍນູນ ຄັນບໍ່ໃຫ້ອ້າຍເຈຍ ໃຫ້ອ້າຍນູນເຈຍຊ່ວຍເນາະ. ນະ ເມື່ອຍກໍຊ່ວຍກັນ. ຄັນເມື່ອຍລະບອກອ້າຍຊັ້ນນະ. ພະຍາຍາມລະ ນ້ອງເພິ່ນບໍ່ໃຫ້ເຈຍກະ ເອົາ ບໍ່ເປັນຫຍັງ. ເມື່ອຍພີ່ນ້ອງເອີຍ. ປາ ບໍ່ເຍີະແທ້ ເບິ່ງ ອາໂທ້ ບໍ່ສົມເລີຍ. ປ້າ ເຂົາໄດ້ໄປແຕ່ໃສ? ມີແຕ່ສ່ຳນີ້ນະ. ປັນກັນ. ເບິ່ງ ໃສ່ເຂົ້າກິນມື້ກີ້ນີ້. ເນາະ ໂທ້ ໂທ້ ໂທ້. ກ່ອນຊິເດີນທາງຕ້ອງພັກ 10 ກວ່ານາທີແຕ່ລະຄັ້ງ. ບໍ່ສົມບໍ່ຫຍັງຄັກເນາະ. ມັນໄວ້ເນົ່ານີ້ສົມ. ໝ້ຽງປ່າ. ໝ້ຽງປ່າ. ເອົາ ໝ້ຽງປ່າກໍມີນີ້. ໂອ້ ຫວາ ຕົ້ນມັນຢູ່ໃສຫວາ? ບ້ານເຮົາພຸ້ນ. ຕົ້ນບັກໃຫຍ່ພີ່ນ້ອງ ໃບຊາເນາະ. ກຳລັງອ່ອນນີ້ໄດ້ຢູ່ ເກືອບ ກິນກໍໄດ້. ເອົ້າ ຍັງວ່າຄ້ານຊະນັ້ນ ຍ່າງແຕ່ ໂອ້ ອ້າຍນູນເອົາຂະໜົມໃຫ້ລູກຊາຍ. ຫຼາຍ ໄປ ກຽມເດີນທາງຕໍ່ພີ່ນ້ອງບາດນີ້. ອັນຍັງກ່ອນເດີນ້ອງເດີ. ໄປພີ່ນ້ອງ ເພາະວ່າເປົ້າໝາຍຈະໃຫ້ມັນໄດ້ໄປນອນຫ້ວຍອີປຸ່ມ. ຈ້າ ອ້າຍຄູນວ່າຫຼາຍຊັ້ນ ເພາະວ່າມື້ຄ່ຳນີ້ຈະໄດ້ການເບິ່ງພີ່ນ້ອງ. ລູກອີ່ຫຍັງກໍເພິ່ນ ລູກອອດ ພີ່ນ້ອງເອີຍເນາະ. ລູກອອດ ຫຼືວ່າອີ່ຫຍັງ ພາສາໄທເຮົານະ ອີປຸ້ມ. ແຊບເດ້ພີ່ນ້ອງ. ໂອ້ ກິນຄັກຂະໜາດ ຂົມອຳລຳເດ້. ຮອດພີ້ແລ້ວ ລົງພູມາພີ່ນ້ອງເອີຍ. ໄປຮອດພຸ້ນກ່ອນລູກ ຮອດບ່ອນພັກກ່ອນ. ໄປກ່ອນເລີຍ ໄປກ່ອນເລີຍ ກັນເລີຍ. ຮອດຫ້ວຍ ອ້າຍຈຶ່ງຊິຂຶ້ນໄປກ່ອນ. ໄປ ເປົ້າໝາຍຈະໄປພັກຢູ່ຫ້ວຍອີປຸ້ມພີ່ນ້ອງເອີຍ. ຊິໄດ້ເຫັນອັນນັ້ນລະ ເຫັນອີປຸ້ມມື້ນີ້ລະ ວ່າຊິມີຫຼືບໍ່ມີເນາະ. ພໍ່ອ້າຍຄູນວ່າຫ້ວຍນັ້ນລະຈະຫຼາຍກວ່າໝູ່. ກາກ ລອງເບິ່ງ ມື້ແລງກໍຮູ້ແຫຼະ. ເອີຍ ເກືອບສະນີໝື່ນ ແທ້ເກືອບເຂົ້າໄປຫຼິ້ນບຸນບ້ານ. ນ້ອງກໍບໍ່ລົ້ມຈັກບາດເລີຍເນາະ. ເອົ້າ ກໍລົ້ມ ເນີ ອ້າຍລົ້ມສອງບາດແລ້ວເດ້. ເປັນຫົວເຂົ່າລ່ອຍພີ່ນ້ອງເອີຍ ຍ່າງໝົດມື້ມື້ນີ້. ມື້ນີ້ໄດ້ເຫັນນາງຕິກເຈຍລູກເລາະແລ້ວພີ່ນ້ອງເອີຍ. ແນວນີ້ເນາະຕິກເນາະ. ເປັນແນວນີ້ນີ້ເອງ. ງານນີ້ອ້າຍບຸນຫຼອດສະບາຍ. ປັບແປັບ ປັບແປັບ ແນ່ນອນຂະໜາດໃດພີ່ນ້ອງເອີຍ. ປາໂທ້ ເມື່ອຍເນາະ. ພີ່ນ້ອງພັກຜ່ອນກ່ອນ ກ່ອນຈະເດີນທາງຕໍ່. ອັນນີ້ບໍ່ແມ່ນເຮືອນຕິກແຕ່ກີ້ເນາະ? ບໍ່ແມ່ນ. ຢູ່ບ່ອນອັນລົງພູກົກກ້ວຍໄປພົບນະ. ນັ່ງຊະເມື່ອກັນລູກ. ຄ່ອຍໄປ ຮອດໃສກໍນອນຫັ້ນມື້ນີ້ນະ. ແຕ່ເປົ້າໝາຍເຮົາຈະນອນຢູ່ອັນຫ້ວຍອີບຸ້ມຫັ້ນແຫຼະ ມີບໍ່ມີຮູ້ວ່າ ເນາະ. ມີແປະຫ້ວຍນ້ອຍແຕ່ບ່ອນຫັ້ນແຫຼະ. ແປະຫ້ວຍເດີກໍ ຫ້ວຍເດີ. ສູ້ຊົນ ຍັງຕື່ມພູໜຶ່ງໃຫຍ່ໆເນາະ. ຂຶ້ນພູນີ້ໃຫຍ່ໆ ແລ້ວກໍແມ່ນລົງພູໃຫຍ່ໆອີກ ແລ້ວກໍເລາະຂຶ້ນ ລຽບຮ້ອຍບາດນີ້ ຮອດແນ່ນອນ. ບໍ່ ອ້າຍເຈຍຊ່ວຍເນີ. ຫຶ? ບໍ່ຕອບ. ໃຫ້ນຸ່ນເຈຍຊ່ວຍບໍ່? ບໍ່ຕອບ. ເຮັດຊິເດີຫວາ ອ້າຍນຸ່ນ. ໂອ້ຍ ດັງໄຟແລ້ວ. ອ້າຍບຸນຫຼອດຊິດັງໄຟແລ້ວເດີ. ເປົ່າເທື່ອລູກ ບໍ່ທັນຄ່ຳ ບໍ່ຮອດບ່ອນນອນເທື່ອລູກ. ບ່ອນຜູ້ຊາຍເຫັນນອນລະ ຍັງບ່ອນຜູ້ຍິງເຂົາຊິນອນກັນຊັ້ນເນາະ. ນອນຢູ່ລະຈິບແກັບຕິ. ນອນລະແກັບບໍ? ຮອດບ່ອນເຮົາຊິແປງມັນບໍ? ພີ່ນ້ອງເອີຍເນາະ. ຄັນເບິດ. ພີ່ນ້ອງເອີຍ ກຽມເດີນທາງຕໍ່. ໄອ້ນຸ່ນ ອ້າຍຊິໄປກ່ອນເດີ ນ້ອງໄປລະໄວໂພດນ້ອງນະ. ອ້າຍຊິຍ່າງກ່ອນ ເພາະວ່າ ພີ່ນ້ອງເອີຍ ພະເຈ້ຍ ຊະໄດ ໃຫ້ເຈ້ຍບໍ່? ເຈ້ຍບໍ່? ບໍ່ໃຫ້ເຈ້ຍ ຄັນເມື່ອຍລະບອກອ້າຍເດີ. ໄປ ວ້າ ໂອ້ ໄດ້ກິນຂະໜົມອີ່ມແລ້ວ. ອັນຕອນນັ້ນ ອັນເຮືອນໂຕອັນນັ້ນຫັ້ນນະ ຕອນຍາມຝົນຫັ້ນນະ ນ້ອງມານະ ແລ້ວນ້ອງຕັດຜົມຫຼອນໆຫັ້ນນະ. ບ້ານເໜືອ ບໍ່ ພຸ້ນຕິ. ບໍ່ແມ່ນ ດຽວບັດເຮົາລົງໄປນີ້ບໍ່ແມ່ນນີ້ ບໍ່ແມ່ນນີ້. ໄປ ບາດນີ້ ພາມານຳໄປກ່ອນພີ່ນ້ອງ. ໄອ້ນຸ່ນໄປແລ້ວໄປໄວໂພດພີ່ນ້ອງເອີຍ. ໄປ ລຸຍບາດນີ້ ໄປ ເທົ້າອັນນີ້ນະ ໄປ. ໂທ້ ພີ່ນ້ອງເອີຍ ນີ້ກໍເປັນອີກພູໜຶ່ງທີ່ສູງ ສະຫຼຸມພຸ້ນແຫຼະພີ່ນ້ອງເອີຍ. ໂທ້ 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 ນາງຕິກ ສົມຄວນເລີຍ. ຖືວ່າມື້ນີ້ກໍຊິໝົດແຕ່ສ່ຳນີ້ແຫຼະ ພູສູງເນາະ ສະເພາະຂຶ້ນ. ບາດນີ້ລົງ ບາດນີ້ພີ່ນ້ອງເອີຍ ລົງນີ້ຊິແມ່ນນີ້ ໄປ ຈຳຫ້ວຍໃຫຍ່. ຄືວ່າຍາວຢູ່ ຍາວກວ່າທາງຂຶ້ນອີກ ແຕ່ວ່າມັນຈະເປັນຂາລົງພີ່ນ້ອງເອີຍ. ຄືວ່າແຂນຄ່ອນຂ້າງວ່າໂອເຄຢູ່ເນາະ. ແນວໃດກໍໄປໃຫ້ມັນໄດ້ໄປພັກຢູ່ຫ້ວຍອີປຸ່ມພີ່ນ້ອງເນາະ. ໄດ້ຍິນສຽງບຸນຫຼອດບຸນໆມາແລ້ວພີ່ນ້ອງເອີຍ. ມາແລ້ວ. ກຶບ ສະເໝີມື້ໜຶ່ງກັນເນາະ. ມື້ນີ້ມີແຕ່ລົງພູແລ້ວບາດນີ້ ລົງພູວັບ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 ແລ້ວບາດນີ້. ໂອ້ຍ ເຂດນີ້ມີເງິນກິນໝາກປີລະ ໝາກກ້ວຍສຸກຫຼາຍເອົາເນາະ. ຂຶ້ນມາກໍສອງສາມບ່ອນ ຢູ່ລຸ່ມກໍມີອີກຕື່ມສອງສາມບ່ອນກ່ອນເນາະ. ປຣຈັບ ປຣຈັບ ປຣຈັບ. ຄົນຂີ້ອາຍເນາະ ອ້າຍບຸນຫຼອດ. ພີ່ນ້ອງເອີຍ ວ່າກັນຕອນຕໍ່ໄປ ພຸ້ນລະທາງລົງເຮົາ ພີ່ນ້ອງເນາະ. ໂຕນັ້ນນະ ມັນຮ້ອງ ກະຈອນ ພີ່ນ້ອງເອີຍ ກະຈອນບໍ່ເຫັນເລີຍ. ໄປ ແຕ່ຍັງວ່າອ້າຍບຸນຫຼອດສອນອັນສຽງອັນນົກຮ້ອງກຣດ ພີ່ນ້ອງ ເລີ່ມເປັນລະເດ້ ເລີ່ມປາກເປັນລະ. ໂອ້ ມັນນີ້ລົງໄປພຸ້ນແຫຼະພີ່ນ້ອງເອີຍ. ເສັ້ນທາງແຕ່ລະກ້າວ. ເອົ້າ ອັນນີ້ມັນຮອຍຫຍັງ? ຮະ ຄືມານັ້ນ ຮອຍລິງຕິ ລິງມັນເລາະກໍພີ່ນ້ອງ. ມາຢູ່ລຸ່ມນີ້ແລ້ວລິງກໍ ເອີຍ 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 ໄປ. ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເອີຍ ແລະແລ້ວເຮົາກໍໄດ້ເດີນທາງມາຮອດຫ້ວຍໃຫຍ່ລະ. ໂທ້ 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 ຕອນນີ້ຈັກໂມງລະ? ດຽວເດີ ຂຶ້ນຮອດຄຳນ້ອຍເນາະ ເຫັນບ່ອນພັກຜ່ອນນີ້ກໍໄດ້. ຕອນນີ້ເວລາຢູ່ທີ່ 4 ໂມງ 17 ນາທີ. ຜັກອີໂລພີ່ນ້ອງ ຄວາມງາມ. ເອົາໄປກັບກັນ ວ່າຊິເອົາໄປປູກນີ້ພີ່ນ້ອງເອີຍ ແຕ່ບັນຫາມັນຊິຂຶ້ນບໍ່? ໂອ້ ອັນນັ້ນລູກ ໂອ້ ໂອ້ ຍອດບຸນ ມາ ກຶບ ມີນ້ຳເນາະ ຍອດບຸນ ອ້າຍຍົງໃຫ້ໄປປູກພີ່ນ້ອງເອີຍ. ຕິກມາຮອດໃສລະ? ຍັງສາວກວ່າໝູ່ ເພາະວ່າເຈ້ຍລູກແດ່ພີ່ນ້ອງເອີຍ. ເຊີມື້ນີ້ ມື້ນີ້ກ່ອນເນາະ ກິນນ້ຳກິນໃນກ່ອນ ແລ້ວກໍກຽມເດີນທາງຄືນບາດນີ້ພີ່ນ້ອງເອີຍ. ນີ້ກໍໃຫ້ເອົາກາກ່ອນ ມີອີ່ປຸ້ມ. ເອີ ນີ້ກໍມີອີ່ປຸ້ມແມ່ນບໍ່? ເອີ ຮ້ອນຂະໜາດພີ່ນ້ອງເອີຍ. ໃສ່ ນາງຕິກບໍ່ທັນມາປອດປານນີ້ ວ່າລະເຈ້ຍລູກພີ່ນ້ອງເອີຍ. ເນີ ຍ່າງຍັງໄກເຕີບກ່ອນເນາະ ແລ້ວກໍໄປນອນພຸ້ນເນາະ. ອາຍົງຊອກຂອງກິນແລ້ວ. ຫາເຈ້ຍກໍບໍ່ຍອມຫາເຈ້ຍພີ່ນ້ອງເອີຍ. ມາແລ້ວ ໂອ້ໂທ້ ພີ່ນ້ອງເອີຍ 10 ປາຍນາທີຈຶ່ງເຫັນ. ນາງຕິກເອີຍ ນາງຕິກເອີຍ. ສະເໝີກັນເນີ ໄປຕໍ່ເລີຍ ໄປເລີຍ. ໄປພີ່ນ້ອງເອີຍ ລຸຍຕໍ່ເລີຍ. ເອີຍ ໄປ. ໂອ້ ບໍ່ເຊົາເມື່ອຍເລີຍນາງຕິກ. ອ້າໂທ້ ເຢັນຂະໜາດພີ່ນ້ອງ. ເຮີ ອັນນີ້ເບິ່ງມັນຫຼຸບລົງ. ໂອ້ ຫຼຸບລົງ. ນີ້ພີ່ນ້ອງເອີຍ ພໍຊິນອນນີ້ພີ່ນ້ອງເອີຍ ບັນຍາກາດດີເດ້ ນ້ຳກໍອາບນີ້ ອີ່ຫຍັງຕ່າງ ແຄ່ນີ້ ແຕ່ວ່າສອງຄົນເຫັນຮອຍເສືອ. ເອີ ຮອຍເສືອ. ໂອ້ ຮອຍສ່ຳໃດ? ເຮີ້ຍ ຖອດນີ້ເອົາ. ໂອ້ ຕິກກໍເຫັນເດ້ນີ້. ໂອ້ ຂຶ້ນໆ ລົງ. ມັນຂັບໄປເນາະ ມາໃໝ່ໜຶ່ງ ລອກໄປ ໄປຮອດພຸ້ນແລ້ວກັບມາບໍ່ເຫັນ. ຕອນເຮົາໄປບໍ່ເຫັນບໍ່? ໂອ້ ອາຍາມມາກ່ອນນະບໍ່ເຫັນເນາະ. ປ້າ ພີ່ນ້ອງເອີຍ ເອົາ ເປັນແບບຕີນຮອຍໝີຫັ້ນ ຢຽບລົງເລີຍ ບໍ່ແມ່ນຮອຍຊ້າງຕິ? ບໍ່ ຢຽບລົງ. ບໍ່ແມ່ນຮອຍຊ້າງບໍ່? ບໍ່. ໂອ້ ໄປນອນເທິງເອົາເນາະ ຂີ້ຢ້ານເນາະ. ເຮີ້ຍ ບໍ່ໄດ້ນອນຕິຊັ້ນນະ? ນອນນຳກາງຫັ້ນ. ນອນນຳກາງຫັ້ນ. ເອີ ອັນຂຶ້ນໄປຊ່ອນຊ່ອງແງ່ ນອນເທິງ. ໂອ້ ເຮັດຊັ້ນໄດ້ບໍ່? ອັນບ່ອນອັນຊ່ອງແງ່ນະ ນອນຫັ້ນເອົາ. ນອນຢູ່ ນອນກໍໄດ້. ອໍ ພີ່ນ້ອງເອີຍ ໄປຊັ້ນນະ ລຸຍ ບ່ອນນອນນີ້ ໂອ້ ບ່ອນນອນບັກຄັກພີ່ນ້ອງແມ່ ບ່ອນອາບນ້ຳບັກຄັກເນາະ ສຸດຍອດເລີຍ. ໂອ້ ເບິ່ງ ອັນນີ້ບໍ່ເອົາເລີຍເນາະ ໄດ້ຍິນ ເອົາໄປກິນບ່າອື່ນບໍ່? ມັນບໍ່ເອົາແລ້ວພີ່ນ້ອງເອີຍ ວ່າຊິເອົານີ້ໄປປູກ ຄືວ່າແຮງຫາຍກໍດອກ. ອ່ະ ສົ່ງ ເບິ່ງ ສົ່ງຄືນກ່ອນເດີ. ເອີ ບໍ່ໄດ້ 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 ຂອງປ່າຢ່າຄິດຈະເອົາມາເປັນເຈົ້າຂອງ. ເອົາ ສົ່ງຄືນແລ້ວເດີ. ໂອ້ ພີ່ນ້ອງເອີຍ ວ່າແລ້ວ ປ່າດົງເລິກແນວນີ້ມັນກໍຕ້ອງມີແທ້ເນາະ. ໂອ້ ວ່າຊິນອນນີ້ເດີພີ່ນ້ອງເອີຍ. ໂອ້ ເຈົ້າດິນເຈົ້າດອນເອີຍ ປົກປັກຮັກສາເດີ ໃຫ້ຜູ້ຂ້າມາຊ່ວຍຄູ່ຊ່ວຍຄົນໄດ໋ ບໍ່ໃຫ້ມີອັນແນວບໍ່ດີເກີດຂຶ້ນເດີ. ອຸ້ຍ ອຶບ ໂອ້ໂທ້ ສອງຄົນກໍເຫັນ ບ່າວບຸນນຳກໍບໍ່ເຫັນພີ່ນ້ອງເອີຍ. ຫ້ອຍມາເມີວ່າຊັ້ນ ຕອນມາມື້ວານນີ້ບໍ່ເຫັນ ເອີ ມາມື້ເຊົ້ານີ້ບໍ່ເຫັນ. ນີ້ພີ່ນ້ອງເອີຍ ຊິນອນນີ້ ຄວາມຄັກ ເອີ ວ່າແລ້ວພີ່ນ້ອງເອີຍ ສິ່ງທີ່ບໍ່ຢາກເຈີນັ້ນນີ້ແຫຼະ. ແຕ່ເຫັນຮອຍສະແດງມັນຢູ່ຂອບເຂດບໍລິເວນນີ້ເດ້ຊັ້ນນະ. ເອີ ປົກປັກຮັກສາລູກຫຼານນີ້ເດີ ຕະຫຼອດປອດໄພເດ້. ຕິກເອີຍ ຢ່າພາລູກມາເດີ ຕິກເອີຍ ມາຜູ້ດຽວຂີ້ຢ້ານເດີ. ພີ່ນ້ອງ ມາຮອດນີ້ ເຫັນ ນີ້ ໝາເງີ້ ພີ່ນ້ອງເອີຍ ເງີ້ເບິ່ງຫຍັງບໍ່ຮູ້ເລີຍ. ທຸກບາດກ້າວຕ້ອງໄດ້ລະມັດລະວັງ ພີ່ນ້ອງເອີຍ. ຢ່າເປັນດັ່ງທີ່ຄິດເດີ ຕຶງເຄິ່ງລັດໜ້ານີ້ຕາຍຄັກ ບໍ່ໃຫ້ມີເດີ. ອໍໂທ້ ພີ່ນ້ອງ ເປັນແບບ ຄັນມາຜູ້ດຽວນີ້ແຮງເປັນຕາຢ້ານແລ້ວນີ້. ເອົາ ມາຢູ່ໄປພຸ້ນ. ໄດ້ໃສ່ຄວາມລະມັດລະວັງທີ່ສຸດ ພີ່ນ້ອງເອີຍ. ຕັ້ງແຕ່ເດີນປ່າບໍ່ເຄີຍມີຄັ້ງໃດທີ່ຈະລະແວງເທົ່າຄັ້ງນີ້ ພີ່ນ້ອງເອີຍ. ຫວັງວ່າທຸກຢ່າງຄົງຈະປອດໄພ. ຕ່າງຄົນຕ່າງໄປເດີ ຕ່າງຄົນຕ່າງຫາກິນເດີ. ຫຶ? ຊິນອນຟາກພຸ້ນ ເອົາແຕ່ວ່າ ຢ້ານເນີ. ຄ່ຳກະຢ່າ ຊັ້ນໄປພຸ້ນເນາະ. ພໍຢ່າ ໄປນອນບ່ອນອັນມື້ຄືນເຮົານີ້ບໍ່ເນາະ. ໄປ ໂອ້ ພີ່ນ້ອງ ພໍລະແວງ ເພາະເຂດນີ້ມັນເຂດໃກ້ຄຽງກັບບ່ອນທີ່ເຮົາວ່າຈະພັກຫັ້ນນະເນາະ. ຊັ້ນເຮົາກະບຸກໄປພຸ້ນເລີຍເນາະ. ໂອ້ ພີ່ນ້ອງເອີຍ ເຂົາເຈົ້າຢ້ານເນາະ ເຂົາເຈົ້າຢ້ານວ່າຈະນອນນີ້ບໍ່ໄດ້ຊັ້ນ ຊັ້ນກະຊິບຸກຕໍ່ຊັ້ນນະເນາະ ໄປໃຫ້ມັນຄ່ຳຢູ່ພຸ້ນ ພຸ້ນແຫຼະ. ຕ້ອງໄດ້ຄ່ອຍຍ່າງລະວັງເນາະ ເພາະວ່າທາງໜ້າມີໝາສອງໂຕໄປແລ້ວ ພີ່ນ້ອງເອີຍ. ລະວັງສາວຕິກທາງຫຼັງ ຄ່ອຍໄປເອົາ ຢ່າ ນ້ອງຍ່າງທາງຫຼັງແມ ຍ່າງທາງຫຼັງ ເພາະວ່າເມຍຍ່າງຊ້າເດ້ ຂີ້ຢ້ານ ເພາະມັນມີຕຳນານເດ້ ພີ່ນ້ອງເອີຍເນາະ. ໂອ້ ເຫັນຮອຍເສືອແທ້ໆບໍ່? ຢຽບລົງ ແລ້ວກໍຢຽບຂຶ້ນ ເປັນຊ່ວຍ. ສະແດງມັນຢູ່ເຂດນີ້ເນາະ. ບ່ອນເຮົາພັກຜ່ອນກິນເບຍນະ. ໂອ້ ມັນໄດ້ກິນເຮົາຍ່າງໄກເດ້ເນາະ. ໂອ້ ເອົາ ຊັ້ນນ້ອງນັ່ງຍ່າງຫຼັງເດີ ໃຫ້ໄປກ່ອນ ໃຫ້ໄອ້ນຸ່ນຍ່າງຫຼັງເດີ ຂີ້ຢ້ານ ເພາະວ່າມັນ ໄອ້ນຸ່ນມີປືນເດ້. ໄປ ຈະໄດ້ຄ່ອຍຍ່າງຊ້າ ເພາະຍ່າງໄວກໍບໍ່ໄດ້ພີ່ນ້ອງ ເພາະສາວຕິກລາວເຈຍລູກ. ບ່າວນຳຈະປ້ອງກັນທາງໜ້າ ບ່າວນຸ່ນປ້ອງກັນທາງຫຼັງ. ໃຫ້ເປັນບົດຮຽນນາງຕິກແດ່ເນາະ. ຄັນມາຄົນດຽວ ໂອ້ ບໍ່ຍອມ ບໍ່ຍອມໃຫ້ໄອ້ນຸ່ນ. ມາເລີຍຊັ້ນນະ ມານຳກັນ ມາມໍ່ໆກັນຊັ້ນນະ. ບໍ່ຕ້ອງຫ່າງໄກກັນ ຂີ້ຢ້ານ. ມາ ຍ່າງມາ ຍ່າງມາ. ບໍ່ຍອມໃຫ້ອັນໄອ້ນຸ່ນຄຸມທາງຫຼັງ. ໄປ ໂອເຄເນາະ ຂໍໃຫ້ທຸກຢ່າງປອດໄພ ບໍ່ໄດ້ນອນບ່ອນເກົ່າ. ໂອ້ ພີ່ນ້ອງ ວາສະໜາບໍ່ຮອດອັນຫ້ວຍອີປຸ່ມອີກແລ້ວ. ເຮົາເດີນທາງຮອດຈຸດທີ່ພວກເຮົາວ່າຈະພັກ. ນີ້ພີ່ນ້ອງ ປາມີຫຼາຍເດ້ເຂດນີ້. ນີ້ ເອົາມອງມາໃສ່ປາ ເຫັນບໍ່? ປາລູກ ປາຫຼາຍກວ່າລູກ. ແມ່ນອັນນີ້ນະ ແມ່ນປາຍດຣີ. ປາຍດຣີ? ແມ່ນຫຍັງປາຍດຣີ? ຢ້ານເນີ. ພີ່ນ້ອງເຂົາເຈົ້າຢ້ານ. ບັດເຂົ້າບັດມາກໍຢ້ານ. ວ່າຊິພັກກັນຢູ່ນີ້ບໍ່ເກີດນີ້ພີ່ນ້ອງ. ໂອ້ ເຂົາເຈົ້າຢ້ານກົວຂະໜາດເລີຍ. ບ່າວບຸນນຳກໍຄືກັນເດ້. ເບິ່ງຫ້ອຍ ຫ້ອຍຈົນສ່ຳອັນຝ່າມືຈ້າງ ເຂົາວ່ານະ ມົນໆເລີຍ. ນີ້ຟືນກໍບັກຫຼາຍ ເສຍດາຍເດ້ພີ່ນ້ອງເອີຍ. ເຮັດຊະໃດ ເປັນແນວໃດແທ້? ພົ້ນຕຶມ ຕຶມເກົ່າ ຢູ່ບ່ອນໃດ? ຢູ່ນີ້ບໍ່ນອນ? ໂອເຄ ຢ້ານນີ້ ໄປ ໄປຕໍ່. ຢ່າສູ່ວ່າຄົນດຽວຂີ້ຢ້ານເດີ. ເຫັນບໍ່ ມີໂຕເສືອ ພາສາພວກນ້ອງເອີ້ນວ່າຫຍັງກໍໂຕເສືອນະ? ອາຈິ ອັນນີ້ວ່າອາຈິແທ້ໆນະ. ເອີ ອາຈິ ນີ້ພີ່ນ້ອງເອີຍ ເຂົາເຈົ້າ ແທ້ຈິງເຮົາວ່າຊິນອນນີ້ ເພາະວ່າຟືນມັນຍັງ ຟືນບໍ່ກະຫຼາຍເນາະ. ເຂົາເຈົ້າເວົ້າພາສາເຂົາເຈົ້າແລ້ວ ເຂົາເຈົ້ານອນບໍ່ໄດ້ ມັນຢ້ານ ເຂົາວ່າ. ນີ້ເຂົາກໍບໍ່ນອນ ນີ້ເຂົາກໍບໍ່ນອນ. ເອີ. ລູກປ້າເຂົາໄປນອນ ເຂົາໄປນອນພຸ້ນ. ໂອເຄ ພີ່ນ້ອງເອີຍ ຊັ້ນກໍໄປຕາມທີ່ເຂົາວ່າ ລຸຍຕໍ່. ຊັ້ນຊິໄດ້ຂຶ້ນພູຕຶບບໍ່ເນາະ? ຕັບເກົ້າຢູ່ເທິງຫັ້ນ. ໄປພີ່ນ້ອງເອີຍ. ແລ້ວພວກເຮົາກໍໄດ້ເດີນທາງມາຮອດບ່ອນທີ່ຈະນອນ. ນີ້ຄືຕູບເກົ່າພີ່ນ້ອງເອີຍ ທີ່ເຂົາເຈົ້າເຄີຍນອນ. ວ່າມີຟືນຢູ່ບໍ່? ຟືນຢູ່ເທິງມີນະ. ໄປ ເຂົາເຈົ້າມີຄວາມຢ້ານກົວ ແລ້ວກະຄິດວ່າທີ່ປອດໄພ ເຂົາເຈົ້າຈະນອນ. ໃຊ່ ນອນນີ້ແທ້. ເຮົາ ນັ້ນລູກພຸ້ນ ລູກພຸ້ນກໍແມ່ພີ່ ເອົາ ມັນຂຶ້ນມາລະຮ້ອງອັນນັ້ນ. ມັນເປັນແມ່ນ ມັນລອງມາສົ່ງແປ້ງ. ຢ້ານ ລາວຊິຈົນເດິກ ກຳລັງຄ່ຳ ບໍ່ເປັນຫຍັງ ເດິກ ຄ່ຳເລີຍ. ແລ້ວຝັ່ງນັ້ນຢ້ານບ່ອນໃດ? ຢ້ານຢູ່ບ່ອນເລາະຂຶ້ນເລີຍ. ແປະຈັດຕິງຕອງ ອະກະບອກ ນັ້ນແຫຼະ. ວ່າເບິ່ງມັນເນາະ ເບິ່ງພຽນລະກ່ອນເນາະ. ຊັ້ນກະເອົາແຕ່ວ່າເດ້ ເອົາແຕ່ພວກນ້ອງວ່ານອນ ນອນໃສກໍນອນ. ເອີ ຊອກເບິ່ງບ່ອນນອນ ໂອ້. ເອີ ບ່ອນນີ້ບໍ່ເປັນຫຍັງແລ້ວຕິ? ໄປໃສກໍນອນນີ້ ເອົາ ນອນນີ້ ເພາະວ່າຫ້ວຍເຮົາ. ຮູ້ຕົວຫຍັງມັນ ເຮັດແນວໃດ? ນອນນີ້ບໍ່ລູກ? ນອນນີ້ກໍນອນນີ້ ນອນນີ້. ໂອເຄ ມາ ຈັດກຽມບ່ອນນອນບາດນີ້. ຕົກລົງວ່ານອນນີ້ພີ່ນ້ອງເອີຍ. ຟືນນີ້ມີບໍ່ນີ້ນະ? ເອົາມັນເນື້ອມາດັງ. ຢູ່ເທິງບໍ່ມີລະຕິບ່ອນພຽງນະ? ມັນຖືກໃຫ້ມີພຽງເດ້. ນີ້ມັນຄືວ່າບໍ່ພຽງນະເນາະ. ຊິນອນໄດ້ນີ້ ເຈັບຕົນເຈັບໂຕແລ້ວນະນີ້. ອ່ະ ພີ່ນ້ອງ ຊອກບ່ອນນອນພຽງໆກັນກ່ອນເນາະ. ໄປໄປໄປມາ ເບຍ. ອ່ະ ພີ່ນ້ອງເອີຍ ແລ້ວເຮົາກໍຊອກຂຶ້ນມາ ຊອກຂຶ້ນມາ ບໍ່ມີ ພີ່ນ້ອງເອີຍ. ນັ້ນລູກ ຊອກບ່ອນໃດກໍບໍ່ມີບ່ອນເປັນຕານອນ ສັ່ນໝົດ ພີ່ນ້ອງເອີຍ. ມັນເຕີກໍບໍ່ເປັນຫັ້ນນອນ. ເອີ ບ່ອນຢູ່ໃຕ້ນັ້ນກໍບໍ່ເປັນຕານອນເມື່ອກີ້ເນາະ. ເອີຍ ສະແດງຮອດບ່ອນອັນຫ້ວຍນີ້ແຫຼະ ຫ້ວຍອັນໃໝ່ກາຍເປັນຫີນລະນີ້ ເລີ່ມລະຂຶ້ນມາແລ້ວນີ້. ເອົາຍົງ ພາ ຕັດສິນໃຈໄປນອນບ່ອນເກົ່າເຮົາບໍ່? ໄກເຕີບກວ່າເນາະ. ເມື່ອຍແລ້ວ. ເພາະວ່າເຂົາເຈົ້າກໍເມື່ອຍພີ່ນ້ອງເອີຍ. ຄັນນອນຢູ່ຈອມພູ ສະວ່າບໍ່ມີອັນກິນ. ປະ ເຮັດແນວໃດວະ? ຂຶ້ນໄປຊອກຕື່ມເທິງໜ້ອຍໜຶ່ງຕື່ມບໍ່? ໄດ້ ອ້າຍຂຶ້ນໄປກ່ອນເດີ. ຮະ? ພຽງແລ້ວກໍນອນຫັ້ນແຫຼະ. ເອີ ຊອກບ່ອນພຽງພີ່ນ້ອງ ດຽວນີ້ເນາະ ເພາະວ່າເຂດນີ້ນີ້ເຮົາເອົາໃສ່ຜັກອັນນີ້ເນາະ ອັນນີ້ບໍ່ເນາະ. ໂອ້ ໂທ ຫຼາຍຂະໜາດ ເອົາຈະແກງຜັກຕົວນີ້ແຫຼະສົດນະ ຖ້າຢູ່ເຂດນີ້ເນາະ. ໄປຊອກຕື່ມກ່ອນພີ່ນ້ອງເອີຍ. ໂອ້ຍ ອັນໃດກໍພໍອັນໃດເນາະ ນຳມາຕອນນີ້ວະ. ຮອດອັນນີ້ລະພີ່ນ້ອງເອີຍ ຊອກບ່ອນນອນກ່ອນ. ເອີຍ ເອີຍ ຊອກເບິ່ງບ່ອນພັກນອນກ່ອນເນາະ. ພີ່ນ້ອງເອີຍ ແລ້ວແລ້ວບ່າວນຳກໍຊອກທີ່ພັກມາຮອດ ຈົນຊິຂຶ້ນຕີນພູນີ້ແຫຼະພີ່ນ້ອງເອີຍ. ຂຶ້ນພູນີ້ໄປສຸດເທິງແລ້ວກໍແມ່ນລົງເບື້ອງນັ້ນເນາະ ກໍຊິເປັນບ່ອນທີ່ພວກເຮົານອນໃນມື້ວານນີ້. ເຮັດຈັ່ງໃດພີ່ນ້ອງ ຈຳເປັນແຫຼະ ເພື່ອຄວາມປອດໄພເນາະ. ດຽວເຂົາເຈົ້າມາກ່ອນ. ນາງຕິກດຽວນີ້ອ່ອນລ້າຂະໜາດເລີຍ ເມື່ອຍແຮງ ເຈຍລູກເດ້ ບໍ່ຍອມໃຫ້ເຈຍເດ້ພີ່ນ້ອງເອີຍ. ເຂົາເຈົ້າມາແລ້ວກໍຊິຕັດສິນໃຈລົມ ແລ້ວກໍຂ້າມອອກຈາກຝັ່ງນີ້ໄປນອນຝັ່ງນັ້ນໃຫ້ໄດ້ເນາະ. ຖ້າເປັນໄປໄດ້ກໍຢາກນອນບ່ອນເກົ່າມື້ວານນີ້ແຫຼະພີ່ນ້ອງເອີຍ. ລອງໂອ້ລົມເຂົາເຈົ້າເບິ່ງກ່ອນ ຄ່ຳກໍຢ່າ ໄຟສາຍເຮົາກໍມີແລ້ວເນາະ. ອ້າຍນຸ່ນກໍມາລະ ຕິກກໍມາລະ. ອ້າວ ບຸນຫຼອດນອນນີ້ ມັນນອນ. ເອີ ບໍ່ນອນ. ໂອ້ ຫຼັບ ນີ້ຕິກ. ເຮັດຈັ່ງໃດດຽວນີ້ເຮົາບໍ່ມີບ່ອນນອນ ເຮົາອົດທົນຂຶ້ນຊະເນາະ. ຄືລະໄປນອນອັນບ່ອນເກົ່າພວກອ້າຍມື້ວານນີ້ ມັນກໍມີບ່ອນອັນມີປູມີຫຍັງແດ່. ຜັກນີ້ນະ ໝົດລະໂອ້ນີ້ນະ ເຮົາບໍ່ໄດ້ເກັບ. ຢູ່ເໜືອກໍມີນີ້. ເອີ ຊັ້ນກໍເກັບໄປນຳ. ອົດທົນໄປ ໄປພຸ້ນເອົາ ເພາະວ່າທາງນີ້ມັນຂີ້ຢ້ານເນາະ ແລ້ວກໍຊອກບ່ອນນອນກໍບໍ່ມີໄດ໋ພີ່ນ້ອງເອີຍ. ອົດທົນ ເພາະຄ່ຳນີ້ກໍໄຟສາຍເຮົາກໍມີແລ້ວເນາະ ໃກ້ສ່ຳໃດມາແຕ່ເຊົ້າເຮົາກໍຍ່າງມາແລ້ວເນາະ. ອົດທົນສູ້ໆ. ຕອນນີ້ບໍ່ຄ່ຳເທື່ອ ໄປນອນບອກພຸ້ນ. ໄປ ອ້າຍບຸນຫຼອດນອນລະ. ເອີ ຣິບອີບເລີຍ. ໄປ ອົດທົນລູກ ໄປ ເຮົາຂຶ້ນໄປພຸ້ນລະ ເພາະຝັ່ງນີ້ມັນບໍ່ປອດໄພ. ເອີຍ ເບິ່ງ ເຮົາເລາະເກັບຜັກຂຶ້ນໄປເລີຍເນາະ. ອ້າວ ລຸຍສູ້ພີ່ນ້ອງເອີຍ ຂຶ້ນພູຕື່ມ ພູນີ້ແລ້ວກໍມັນລົງໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເອີຍ ລຸຍພີ່ນ້ອງເອີຍ ເລີ່ມຂຶ້ນພູກັນແລ້ວເດ້ບາດນີ້. ໂຢ ໂອ້ ຈະອຸອຸ ຈະຍິ້ມຕິ? ຈະຍິ້ມ. ໄປ ລຸຍຂຶ້ນພີ່ນ້ອງເອີຍ ອົດທົນ ພູດຽວໜຶ່ງນ້ອງເນາະ. ມອງພູນີ້ແລ້ວກໍໝົດລະພູ ແລ້ວກໍລົງໄປເລື້ອຍໆ. ເອີຍ ໂທ້ ມັນເຮັດແນວໃດ ເຮັດແນວໃດ? ເອີຍ ເຮັດແນວໃດ ເຮັດແນວໃດ? ເອີ ຄັນບໍ່ມີຕົວອາຈິນີ້ນອນຫັ້ນວ່າເນາະ. ນ້ອງສັ່ນເລີຍພູ ອັນນີ້ ເອະ ນີ້ນະ ເຈະ. ຢ້ານໄປ ມາຢ້ານໄປ ໄປ ມາ ເນຍ ມາແລ້ວຢ້ານກັນ ໄປ ໄປ ເອີ ເຮຍ ມານຳກັນໝົດມື້ວ່າຢ້ານກັນເນາະ. ໄປ ໄປ ເທົ່າເນາະ ຕື່ມໜ້ອຍໜຶ່ງກໍຜ່ານລະ. ໂອ້ ຍັງໄດ໋ ອັນນີ້ບໍ່ແມ່ນເທື່ອຂຶ້ນພູນະເນາະ. ໂອ້ ເພື່ອຂຶ້ນພູບໍ່ແມ່ນພີ່ນ້ອງເອີຍ ຍັງບໍ່ແມ່ນເທື່ອ ຍັງລຽບຮ້ອຍຢູ່. ພີ່ນ້ອງເອີຍ ແລ້ວເຮົາຮອດນີ້ ເຮົາກໍຊິໄດ້ເກັບຜັກໄປນຳ ເພາະວ່າບ່ອນອື່ນບໍ່ມີແລ້ວເດ້. ເກັບຜັກອັນນີ້ໄປແກງ ຜັກອີໂລ ແກງສົດກິນ. ເປັນຫຍັງຫຼາຍເດ້. ເອົາ ເກັບພຸ້ນລະກຳ ພຸ້ນລະກຳເດີ. ນີ້ ໂອ້ ມີແຕ່ບັກແກ່. ອ່ອນໆ ເກັບ ແກງໄດ້ເນາະ ແຊບ. ອັນນັ້ນພີ່ນ້ອງ ບ່າວນາຈະຂໍເກັບຜັກຂຶ້ນໄປພຸ້ນແຫຼະເນາະ. ນີ້ ພູແທ້ໆບໍ່ ນີ້ນະເນາະ. ພູແທ້ໆແລ້ວເດ້ພີ່ນ້ອງ ບາດນີ້ ໄປລຸຍ. ໂອ້ຍ ເກັບຜັກກໍໄດ້ໜ້ອຍດຽວ ແກ່ຫຼາຍແລ້ວພີ່ນ້ອງເອີຍ. ໂອ້ ຂຶ້ນໄປເທິງພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ອ້າຍບຸນຫຼອດ ອື້ໆແລ້ວ. ລຸຍໆ ອ້າຍບຸນຫຼອດ ລຸຍໆ. ໂທ້ ຈັ່ງຊັ້ນລະພີ່ນ້ອງເອີຍ. ໂອ້ ຮອດຈອມພູພີ້ລະພີ່ນ້ອງເອີຍ ຮອດຈອມພູພີ້ລະ. ພາຈົນປິວເລີຍ ຍ່າງຈົນບໍ່ອອກຮອຍເລີຍ. ຮະ ຕ້ອງ ບຸນຫຼອດກັບນາງຕິກ ຍັງຄົງຈະໂດນຄ່ອຍຄານມາພີ່ນ້ອງເອີຍ. ປ້າ ເຮົາກໍມາຮອດໄກຂະໜາດເນາະມື້ນີ້ເນາະ. ພີ່ນ້ອງເອີຍ ແລ້ວພັກຜ່ອນ ເຮົາກໍຈະໄດ້ເດີນທາງຕໍ່. ນາງຕິກເພິ່ນຊິມານຳຫຼັງ ເພາະວ່າລູກຍ່ຽວສະສົງເໝັນໝົດພີ່ນ້ອງເອີຍ. ຄ່ອຍໄປ ມາໄວເດີນ້ອງເດີ. ໄປພີ່ນ້ອງ ລຸຍ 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 ບາດນີ້. ໂອ້ໂທ້ ລົງຮອດຫ້ວຍລຸ່ມພຸ້ນ ແລ້ວກໍແມ່ນລຽບລ່ອງຂຶ້ນໄປ ບາດນີ້ບໍ່ໄດ້ຂຶ້ນພູແລ້ວບາດນີ້. ມີແຮງບືນກັນລະບາດນີ້. ພີ່ນ້ອງ ແລະແລ້ວເຮົາກໍໄດ້ມາຮອດທີ່ແລ້ວພີ່ນ້ອງເອີຍ ທີ່ນອນທີ່ເດີມມື້ວານນີ້. ໂອ້ ຄິດຮອດອ້າຍຄຳນ້ອຍເວີຍ. ຕອນນີ້ຈັກໂມງລະ? 6 ໂມງກັບ 13 ນາທີ. ຄ່ຳປືດເລີຍເນາະ. ນີ້ ຮອດທີ່ເດີມພີ່ນ້ອງເອີຍ. ອັນນີ້ບ່ອນອີ່ພໍ່ນອນກໍລູກ. ລະຕິກນີ້ນອນຝັ່ງນີ້ເອົາເນາະ. ຕິກກັບບຸນຫຼອດນອນຝັ່ງນີ້ເນາະ. ນອນນີ້ກໍໄດ້ຕິ ນອນບໍ່ລູກ ນອນເມຍກໍໄດ້ຕິ. ນ້ອງລົມລະເດີ. ເບິ່ງ ຕັດໃບຕອງມາປູໃຫ້ອັນລູກກັບເມຍເດີ. ນັ້ນນະພີ່ນ້ອງເອີຍ ພຸ້ນ ສາວຕິກເພິ່ນເປີດເພງມາປຶ້ມໆພຸ້ນນະພີ່ນ້ອງເອີຍ. ເປີດເພງອີພີ 3 ມາເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ໂອ້ ໂຕເສື້ອເປັນເຫດພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຊິມາຮອດພີ້ເນາະ.